ເສື້ອເກົ່າໆ. ສົມມຸດວ່າເຮົາບໍ່ໄດ້ຊູມ ເຮົາຮູ້ສຶກແນວໃດ? ຜົມນີ້ໄດ້ຮຽນມາບໍ່ ຫຼືວ່າບໍ່ໄດ້ຮຽນ? ຈະເປັນເຮືອນຮ້າງ ມາໃນເຂດນີ້ນະ ບໍ່ຕ້ອງຢ້ານ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມ ເປັນກຳລັງໃຈແກ່ບ່າວເຕີມນະ. ກະສຳລັບວິດີໂອນີ້ ກະບ່າວເຕີມກະຢາກໃຫ້ໄປເບິ່ງພາບບັນຍາກາດ ຫຼືວ່າໝູ່ບ້ານທີ່ຕັ້ງໃນກາງປ່າ ຫຼືວ່າໃນຫຸບເຂົານະທຸກຄົນ. ມີແຕ່ສີ່ຄອບຄົວທີ່ມີຄົນອາໄສຢູ່ ແລະ ຈະມີເຮືອນຮ້າງອີກນະທຸກຄົນ ກະຫຼາຍຫຼັງຢູ່ ແຕ່ມີຄົນອາໄສຢູ່ແຄ່ສີ່ຄອບຄົວ. ກະບ່າວເຕີມກະມີໂອກາດຢາກໄປເບິ່ງໝູ່ບ້ານນັ້ນ ກະເລີຍຢາກອັບເດດພາບບັນຍາກາດໃຫ້ພໍ່ແມ່ພີ່ນ້ອງມາເບິ່ງມາຊົມນຳກັນເລີຍ. ໂອເຄທຸກຄົນ ພາບບັນຍາກາດຂ້າງໃນຈະເປັນແນວໃດ ກັບມາຕິດຕາມເບິ່ງ ມາຕິດຕາມຊົມນຳກັນເລີຍ. ຈຸດທີ່ເຂົາເຈົ້າຕັ້ງໝູ່ບ້ານກະແມ່ນຢູ່ໃນຫຸບເຂົານີ້ແຫຼະທຸກຄົນ. ຖ້າເຮົາກະບໍ່ເຂົ້າໄປຂ້າງໃນ ເຮົາກະຈະບໍ່ເຫັນເຮືອນຊານບ້ານຊ່ອງຂອງເຂົາເຈົ້ານະ ເພາະວ່າມັນຢູ່ໃນຫຸບເຂົາ. ພຸ້ນກະເປັນພູນະທຸກຄົນເອີຍ ເຂົາເຈົ້າຕັ້ງຢູ່ຕີນພູ. ພູໂຕນີ້ກະເປັນພູອາຣຈອງ ຫຼືວ່າພູອາບອຍກະວ່າໄດ້ຫັ້ນນະ. ກະເປັນພູທີ່ໜ່ວຍດຽວກັນ ແຕ່ວ່າສອງຊື່ຫັ້ນນະ. ຄວາມຍາວກະປະມານ 20 ຫຼືວ່າ 30 ກິໂລແມັດຫັ້ນນະ. ພູໂຕນີ້ໄດ້ສູງກະປະມານ 1 ກິໂລຫັ້ນນະ ຄວາມສູງພູໂຕນີ້ນະທຸກຄົນ. ເຂົາເຈົ້າກະຕັ້ງຢູ່ຫຸບເຂົາໂຕນີ້ຫັ້ນນະ. ກະເປັນໝູ່ບ້ານເກົ່າຂອງໝູ່ບ້ານນີ້ນະທຸກຄົນ ແຕ່ວ່ານ້ອຍຄົນທີ່ຈະໄດ້ຮູ້ໄດ້ເຫັນຫັ້ນນະທຸກຄົນ ເພາະວ່າເຂົາເຈົ້າກະຕັ້ງຢູ່ກາງປ່າເດ້. ເບິ່ງເບື້ອງຊ້າຍເບື້ອງຂວາກະຈະມີພູໃຫຍ່ໆຫັ້ນນະທຸກຄົນເອີຍ. ກ່ອນທີ່ຈະເຂົ້າໄປໃນໝູ່ບ້ານນີ້ທຸກຄົນ ກະເຂົາເຈົ້າມີຮົ້ວທີ່ເຂົາເຈົ້າເຮັດລ້ອມໄວ້ ຫຼືວ່າເວົ້າງ່າຍໆກະເປັນກຳແພງຂອງເຂດຊົນນະບົດຫັ້ນນະ. ສາເຫດທີ່ເຂົາເຈົ້າເຮັດຮົ້ວລ້ອມໄວ້ນີ້ ແມ່ນເຂົາເຈົ້າປ້ອງກັນບໍ່ໃຫ້ສັດຢູ່ຂ້າງໃນໝູ່ບ້ານນີ້ນະ ບໍ່ວ່າງົວຄວາຍ ຫຼືວ່າແບ້ຫັ້ນ ອອກໄປນອກຫັ້ນນະທຸກຄົນ. ເພາະວ່າຂ້າງນອກຂອງເຂົາເຈົ້ານີ້ກະຈະແມ່ນສວນ ສວນທີ່ຊາວບ້ານເຂົາເຈົ້າປູກເຂົ້າບໍ ຫຼືວ່າມັນຕົ້ນ ກະເລີຍເຂົາເຈົ້າປ້ອງກັນ ເຂົາເຈົ້າຂັງຢູ່ນີ້ແຫຼະຫັ້ນນະທຸກຄົນ. ກ່ອນທີ່ເຮົາຈະເຂົ້າໄປຫັ້ນນະ ເຮົາກະຕ້ອງເປີດ ແລະ ປິດອີກໄດ໋ຫັ້ນນະ. ຖ້າເຮົາບໍ່ປິດນີ້ກະ ຖ້າເຂົາເຈົ້າຫັ້ນໄດ້ພົບໄດ້ເຫັນ ຄືເຂົາເຈົ້າກະຈະຮ້າຍເຮົາຫັ້ນນະທຸກຄົນເອີຍ. ເຮົາກະຕ້ອງປິດແບບນີ້ຫັ້ນນະ. ແລະ ຕາມໝູ່ບ້ານ ເຂົາເຈົ້າກະຈະມີຮົ້ວທີ່ເຂົາເຈົ້າອ້ອມໄວ້ນີ້ນະ. ນີ້ ກະນີ້ກະຈະເປັນເສັ້ນໄມ້ພຸງທີ່ເຂົາເຈົ້າຕັດມາແຕ່ປ່າ ແລ້ວມາເຮັດຮົ້ວແບບນີ້ຫັ້ນນະທຸກຄົນ. ນີ້ກະຈະແມ່ນເຊືອກເກົ່າໆທີ່ເຂົາເຈົ້າໃຊ້ຫັ້ນນະ ແບບວ່າໂຕມັນເກົ່າແລ້ວ ເຮົາບໍ່ສາມາດທີ່ຈະນຸ່ງ ຫຼືວ່າຈະໃຊ້ຫັ້ນນະ ເຂົາເຈົ້າກະຍັງເອົາໄວ້ເຮັດເຊືອກມາມັດຮົ້ວແບບນີ້ນະທຸກຄົນ. ນີ້ ເຫັນບໍ່? ນີ້ກະຈະແມ່ນມຸງ ໂຕມັນຂາດແລ້ວ ເຂົາເຈົ້າກະຍັງເອົາໄວ້ໄດ໋ ເຂົາເຈົ້າບໍ່ໄດ້ຈູດ ຍັງເອົາໄວ້ເປັນອັນນັ້ນປະໂຫຍດຢູ່ນະທຸກຄົນເອີຍ. ນີ້ບໍ່? ເຫັນ ທົນທານຂະໜາດ ສູງກະປະມານສ່ຳຫົວຂອງບ່າວເຕີມເດ້. ຢາກວິດຫົວຂອງບ່າວເຕີມກະປະມານເກືອບຊິເຂົ້າ 2 ແມັດ ກະບໍ່ເຖິງ ປະມານແມັດ 7 ຄວາມສູງທີ່ເຂົາເຈົ້າເຮັດໄດ້. ໂອ້ ບັນຊວນຫຍັງມາ? ແຕ່ມາໂຈ ໂອ້ ໂຈຊິຊອດນະ. ໄປຮັກສາໄຮ່ເນາະ. ເຮົາຄິດວ່າປ້າເພິ່ນກະກັບແຕ່ຮູດເຂົ້ານະທຸກຄົນ ແຕ່ວ່າຍັງບໍ່ເຖິງເວລາເທື່ອ ເພາະວ່າເຂົ້າກະຍັງບໍ່ທັນໄດ້ສຸກຫັ້ນນະ. ແຕ່ວ່າເພິ່ນກະໄປຢາມໄຮ່ນະ. ໂອ້ ນີ້ບໍ່ເຮືອນເນາະ ດຸງໄໝອະ? ໄປໃສໝົດຄົນຫັ້ນ? ຄືມາໄດ້ໄງ? ໂອ້ ຄືວ່າໜ້ອຍຄົນເນາະ. ເສນາບໍ່ຫະຍະ? ເສນາບໍ່ໄໝ? 11 ຄົນ. ໂອ້ ປາໂທ້ ຫຼາຍອີ່ຫຼີ ແຕ່ວ່າບໍ່ເຫັນເນາະ. ເຂົາເຈົ້າໄປທຳງານບໍ່? ເອົາ ກ່ອນທີ່ຈະຂຶ້ນເຮືອນ ເຮົາກະຢາກຖາມປ້າເພິ່ນ ກະເລີຍເພິ່ນກະຍັງຢືນຢູ່ໃນອັນນັ້ນ ຂັ້ນໄດຢູ່ນະທຸກຄົນເອີຍ. ຄັກຂະໜາດ ຄັກເນາະ ສູບຢານີ້. ແຊບບໍ່? ອີຫຍັງນີ້ ຮຽກອີ່ໄລ? ອີຫຍັງ? ໂອ້ ຖ້າສົມມຸດວ່າເຮົາບໍ່ໄດ້ສູບ ເຮົາຮູ້ສຶກແນວໃດ? ຄັນເອີຍບໍ່ນະ ຮຽກເນາະ ໄກມັນອັນຕະ ໄກໄອ້ບິ. ໂອ້ ຄັນເອີຍຮຽກ ນະ ຮຽກບອກນະໄປ. ໂອ້ ກະຮຽກກິນນະໄປ. ໂອ້ ເອົາ ນີ້ກະເປັນການແກ້ໄຂແບບວ່າຢາກງ່ວງນອນເນາະ. ນີ້ກໍເປັນຢາຂອງອັນຄົນໃນເຂດນີ້ໄດ໋. ເປັນຢາໃບບໍ່ ສູບຫັ້ນ? ມາຮືດະລະ ຮຽກ. ນີ້ກໍເປັນຢາທີ່ອັນຄົນໃນເຂດນີ້ຫັ້ນ ເຂົາເຈົ້າມັກສູບນະ ຫັ້ນ ເຂົາເຈົ້າສູບຕົວນີ້ເປັນການອັນແກ້ບໍ່ໃຫ້ງ່ວງນອນນະທຸກຄົນ. ເວລາເຂົາເຈົ້າເຮັດວຽກບໍ່ ຫຼືວ່າເຂົາເຈົ້າຢູ່ຊື່ໆຫັ້ນນະ ຖ້າມີເຂົາເຈົ້າສູບຢານີ້ຫັ້ນ ເຂົາເຈົ້າຈະອັນນັ້ນ ມີກຳລັງແບບນັ້ນນະ. ໂອ້ ນີ້ແມ່ນຊ່າງຕັດຜົມບໍ່? ຊ່າງ. ໂອ້ ຄ່າເທົ່າໃດລະຫັ້ນ? ບໍ່ໄດ້ເອົາເງິນ. ບໍ່ໄດ້ເອົາເງິນ? ບໍ່ໄດ້ເອົາເງິນ. ເປັນຊື່ລະ ຕັດ ຕັດຜີ ຕັດຜີສວຍ. ເອົາ ຄັກໄດ໋ ຊ່າງໃນເຂດນີ້ຫັ້ນ ແບບວ່າເວລາຕັດຫັ້ນເຂົາເຈົ້າບໍ່ເອົາເງິນເນາະ. ບໍ່ເອົາດອກ. ເກັ່ງເນາະ ຕັດຜົມເນາະ. ບັງ ຜົມນີ້ນະ ຜົມເປັນພໍ່ເຖົ້າ. ແມ່ນບໍ່? ບໍ່ແມ່ນວ່າໄວໜຸ່ມ ບໍ່ແມ່ນເດ້. ບໍ່ແມ່ນໄວໜຸ່ມ ຍັງບໍ່ໄດ້ແລ້ວເດ້. ນີ້ກໍຈະເປັນຊ່າງໃນເຂດຊຸມຊົນນະທຸກຄົນ. ເວລາເຂົາເຈົ້າຕັດຜົມນີ້ ເຂົາເຈົ້າຈະບໍ່ເອົາເງິນ ອັນນັ້ນເປັນຂໍ້ດີເດ້. ບໍ່ຄືອັນຊ່າງໃນອັນເຂດໃນເມືອງນີ້ ເຂົາເຈົ້າຫັ້ນ ເວລາຕັດຜົມນີ້ກໍຢ່າງໜ້ອຍກໍຕ້ອງເສຍ 10,000 ຫຼື 15,000 ຂຶ້ນໄປນະທຸກຄົນ. ແຕ່ວ່າໃນເຂດນີ້ຫັ້ນ ມີແຕ່ຕັດຟຣີເລີຍເນາະ. ບໍ່ໄດ້ເອົາ. ເວລາຕັດຜົມນີ້ ມີອັນຜູ້ທີ່ໃຫ້ຄ່າຢູ່ບໍ່? ແຕ່ລະເທື່ອຫັ້ນ ຫຼືວ່າບໍ່ມີເລີຍ? ບໍ່ມີ. ບໍ່ມີເລີຍ? ບໍ່ມີ. ແຕ່ວ່າຕັດຟຣີຕະຫຼອດເລີຍເນາະ? ຕັດຟຣີຕະຫຼອດ. ເອົາ ມີແຕ່ຜູ້ໃດຜົມຍາວຫັ້ນໃຫ້ເອົາ ຜູ້ໃດຜົມຍາວຫັ້ນເອົາ ຂໍເອົາຕັດໃຫ້ ຕັດໃຫ້ຟຣີ. ໃຜກໍຢ່າເນາະ. ໃຜກໍຢ່າ. ຄົນນອກເດ້ ຄົນນອກເດ້ ກໍຢ່າ ບໍ່ຕ້ອງດອກ. ຄົນໃນ ບໍ່ຕ້ອງຫ່ວງ ບໍ່ຕ້ອງໃຫ້ ບໍ່ຕ້ອງເອົາໄດ໋. ແບບວ່າບໍ່ເລືອກຄົນ ບໍ່ເລືອກຄົນ. ແຕ່ວ່າຜູ້ໃດຢາກໄດ້ກໍຕັດໃຫ້ ຢາກໄດ້ຕັດກໍຕັດເລີຍ. ໄດ້ອັນນະ ໄດ້ວິທີຈັກແບບຕັດ ຫຼືວ່າຫຼາຍແບບ? ຫຼາຍແບບກໍໄດ້ ມີແຕ່ຮູບ ມີ ຄັນມີຮູບກໍ ຕັດໄດ້ ຕັດໄດ້. ບໍ່ມີຮູບ ຕັດແບບດຽວນະ. ນີ້ກໍເປັນຊ່າງໃນຊົນນະບົດໄດ໋. ເປັນ ແບບວ່າ ຕັດເປັນ ເວລາເຂົາເຈົ້າຕັດຜົມນີ້ ເຂົາເຈົ້າບໍ່ເລືອກວ່າຄົນນັ້ນຄົນນີ້ຫັ້ນນະ ຖ້າຜູ້ໃດຕ້ອງການເຂົາເຈົ້າກໍຕັດໃຫ້ ແຕ່ວ່າເພິ່ນຕັດເປັນໄດ໋ ອີງຕາມຫັ້ນ ຕາມທີ່ເພິ່ນນັ້ນບອກຫັ້ນນະ ຖ້າຜູ້ໃດຢາກໄດ້ ມີແຕ່ວ່າ ຄັນມີຮູບກໍ ຖ້າມີຮູບ ຕັດຕາມຮູບ ຮູບຕົວໃດເຮົາຢາກໄດ້ກໍເພິ່ນຕັດແບບນັ້ນເລີຍໄດ໋. ອັນຕັດຜົມນີ້ໄດ້ຮຽນມາບໍ່ ຫຼືວ່າບໍ່ໄດ້ຮຽນ? ບໍ່ໄດ້ຮຽນ. ແຕ່ວ່າມັນເປັນເອງເນາະ. ເປັນເອງ. ມັນເປັນອາຊີບແຕ່ເກົ່າແຕ່ກ່ອນເນາະ. ຕາມທີ່ພີ່ນ້ອງເບິ່ງຫັ້ນນະ ນີ້ກໍຈະເປັນເຮືອນຮ້າງ ເຮືອນຮ້າງ ເຮືອນທີ່ບໍ່ມີຄົນອາໄສຢູ່ຫັ້ນນະ ແຕ່ເປັນໂບດຂອງເຂົາເຈົ້າໃດ໋. ເວລາເຂົາເຈົ້າແກ້ຮີດ ເຂົາເຈົ້າກໍມາແກ້ຢູ່ນີ້ຫັ້ນນະທຸກຄົນ. ແຕ່ວ່າບໍ່ແມ່ນວ່າຮ້າງ ແຕ່ວ່າເຂົາເຈົ້າປະເລີຍກໍບໍ່ແມ່ນ ເຂົາເຈົ້າກໍຍັງໃຊ້ຢູ່ ແຕ່ວ່າອັນເຂົາເຈົ້າມາໃຊ້ຍາມມີວຽກມີງານຫັ້ນນະ. ແຕ່ວ່າຄອບຄົວໂຕນີ້ກໍເປັນຄອບຄົວທີ່ມີຄົນອາໄສຢູ່ຕະຫຼອດເລີຍຫັ້ນນະ. ກໍໜຶ່ງ ສອງ ສາມ ປະມານສີ່ຄອບຄົວນີ້ແຫຼະ ເຮົາຖາມເຂົາເຈົ້າຫັ້ນນະທຸກຄົນ. ນີ້ ແຕ່ວ່າຫັ້ນເນາະ ສາເຫດທີ່ເຮົາຖາມວ່າສາເຫດທີ່ເຂົາເຈົ້າມາຍ້າຍຫັ້ນອອກໄປນອກຫັ້ນນະທຸກຄົນ ກະຍ້ອນສາເຫດຫຍັງ? ກະອັນໜຶ່ງກະເພິ່ນວ່າກະຢູ່ນີ້ມັນບໍ່ມີໄຟຟ້າ ແລະບໍ່ມີສັນຍານອິນເຕີເນັດຫັ້ນນະ. ເວລາທີ່ເຂົາເຈົ້າຫັ້ນສື່ສານ ຫຼືວ່າໄປຫາ ຢາກໂທຫາເຊື້ອສາຍອ້າຍນ້ອງທາງໄກ ເຂົາເຈົ້າກໍຕ້ອງໄປຊອກຫາຢູ່ບ່ອນອື່ນ ຢູ່ບ່ອນມີຈຸດສັນຍານຫັ້ນນະ ກໍເລີຍຍາກຫັ້ນນະ ກໍເລີຍບາງຄົນເຂົາເຈົ້າກໍຍ້າຍອອກໄປນອກຫັ້ນນະ. ແຕ່ວ່າຜູ້ທີ່ມາຍ້າຍຫັ້ນ ກະບໍ່ແມ່ນວ່າໝົດທຸກຄົນເດ້ ກໍຄືພວກເຂົາເຈົ້າກະຍັງຢູ່ຫັ້ນນະ. ສາເຫດທີ່ຍັງກໍເພາະວ່າຢູ່ແຄມທາງມັນບໍ່ມີດິນເດ້ ກໍເລີຍຫັ້ນເຂົາເຈົ້າກະຕ້ອງຢູ່ຕະຫຼອດຢູ່ນີ້ຫັ້ນນະ. ແຕ່ວ່າຜູ້ທີ່ມາຍ້າຍແມ່ນຜູ້ທີ່ມີດິນດອນຕອນຫຍ້າ ເຮືອນ ເປັນສວນຂອງເຂົາເຈົ້າຫັ້ນນະ ເຂົາເຈົ້າກໍຢູ່ຕາມສວນໃຜສວນມັນຫັ້ນນະ. ແຕ່ສຳລັບຜູ້ທີ່ສີ່ຄອບຄົວຫັ້ນນະ ທີ່ເຂົາເຈົ້າບໍ່ຢາກຍ້າຍນີ້ ອັນທີໜຶ່ງນີ້ ອັນເຂົາເຈົ້າກໍບໍ່ມີທີ່ດິນຫັ້ນນະ ຕາມແຄມທາງຫັ້ນນະ. ອັນທີສອງກະເຂົາເຈົ້າຫັ້ນກະ ອັນ ຍັງຢາກຢູ່ໃນບ້ານດັ້ງເດີມນີ້ນະທຸກຄົນ ເພາະວ່າບ້ານນີ້ກະມັນຂໍ້ດີກະຫຼາຍຢ່າງ ອັນໜຶ່ງກະມັນງຽບສະຫງົບຫັ້ນນະ ບໍ່ຄືຄົນທີ່ຢູ່ຕາມແຄມທາງໃດ໋ ກະມີຫຼາຍສິ່ງຫຼາຍຢ່າງທີ່ມັນບໍ່ປອດໄພ. ແຕ່ເຂົາເຈົ້າຫັ້ນຢູ່ກາງປ່ານີ້ຫັ້ນນະ ຫ່າງຈາກຄົນຫຼາຍນີ້ກະມັນງຽບສະຫງົບດີຫັ້ນນະ. ແຕ່ວ່າຈຸດອ່ອນກະມີແຕ່ວ່າບໍ່ມີອັນໄຟຟ້າ ແລະສັນຍານອິນເຕີເນັດຫັ້ນນະ. ເວລາທີ່ເຂົາເຈົ້າຢາກສື່ສານຫັ້ນ ຕ້ອງໄປຫາບ່ອນທີ່ສູງໆຫັ້ນນະ ກໍຄືບ່ອນນັ້ນກະຍັງບໍ່ທັນມີເດ້ທຸກຄົນເອີຍ. ແຕ່ວ່າສັນຍານຢູ່ນີ້ຫັ້ນນະ ເປັນສັນຍານລາວເດ້ ສັນຍານຫວຽດມັນບໍ່ຄ່ອຍມີຫັ້ນນະ ກໍ ແລະຫັ້ນ ຈຸດທີ່ເຂົາເຈົ້າຊອກຫາສັນຍານກໍແມ່ນໄກເຕີບຫັ້ນນະ ຕ້ອງອອກໄປນອກພຸ້ນນະ. ກໍເລີຍມັນມີບາງຄົນກໍຢາກຢູ່ ແຕ່ມີບາງຄົນກໍບໍ່ຢາກຢູ່ຫັ້ນນະ. ໝູ່ບ້ານນີ້ກໍເປັນແບບນີ້ໄດ໋. ເອົາ ທຸກຄົນ ເບິ່ງພາບບັນຍາກາດ ກະປະມານນະ 3 ໂມງ 4 ໂມງໄດ້ດຽວນີ້ຫັ້ນນະທຸກຄົນ. ພາບບັນຍາກາດມັນຄັກຂະໜາດຫັ້ນນະ ເພາະວ່າພາບບັນຍາກາດຝົນຕົກນະທຸກຄົນເອີຍ. ແຕ່ວ່າຫັ້ນນະ ພາບບັນຍາກາດໃນໝູ່ບ້ານນີ້ຫັ້ນກະ ບໍ່ວ່າຕອນເຊົ້າ ຫຼື ຕອນແລງກະຄືກັນຫັ້ນທຸກຄົນ. ຍ້ອນວ່າຫັ້ນ ຖ້າສົມມຸດວ່າເຮົາຢາກເບິ່ງຄົນມັນຫຼາຍກະບໍ່ຫຼາຍໃນໝູ່ບ້ານນີ້ໄດ໋ ເພາະວ່າຄົນມັນໜ້ອຍ ກໍເລີຍເຮັດໃຫ້ຊາວບ້ານເຮົາກໍບໍ່ຄ່ອຍເຫັນ. ເຮົາເຫັນແຕ່ຫັ້ນນະ ເຮືອນຊານບ້ານຊ່ອງຂອງເຂົາເຈົ້າຫັ້ນນະ ກໍເປັນເຮືອນທີ່ເຂົາເຈົ້າຢູ່ ແລະ ເຮືອນທີ່ບໍ່ມີຄົນຢູ່ຫັ້ນນະ ຄືເປັນເຮືອນນັ້ນ ກໍເປັນເຮືອນຫຼັງຍາວຫັ້ນນະ. ແຕ່ກີ້ກໍເປັນຮອດເຮືອນໂຕນີ້ໄດ໋ ມັນຮອດສວນຜັກຂອງເຂົາເຈົ້າພຸ້ນເລີຍໄດ໋ທຸກຄົນເອີຍ. ແຕ່ວ່າເນື່ອງຈາກວ່າຄົນກະບໍ່ຢູ່ ເຂົາເຈົ້າກໍຕັດອອກ ຕັດອອກ ຕັດອອກ ກໍຍັງເຫຼືອແຕ່ອັນປະມານສາມສີ່ຫ້ອງ ອັນຍັງເຫຼືອໄດ໋. ແຕ່ວ່າເປັນເຮືອນດັ້ງເດີມສະໄໝແຕ່ກີ້ຫັ້ນນະ ເບິ່ງລົບຂອງເຂົາເຈົ້າກໍເປັນລົບດິນສະໄໝແຕ່ກີ້ເລີຍຫັ້ນນະທຸກຄົນ. ແລະ ອັນນັ້ນ ເຮືອນໂຕນີ້ຫັ້ນ ສາເຫດທີ່ເຂົາເຈົ້າເຮັດຍາວ ເປັນເຮືອນທີ່ຫຼາຍຄອບຄົວອາໄສຢູ່ຫັ້ນນະ ເປັນເຊື້ອສາຍອ້າຍນ້ອງຂອງເຂົາເຈົ້າເອງ ກໍເລີຍເຂົາເຈົ້າຫັ້ນນັ້ນບໍ່ຢາກຍ້າຍບ່ອນອື່ນ ເຂົາເຈົ້າຕ້ອງເຮັດເຮືອນແບບຍາວໆແບບນີ້ເລີຍຫັ້ນນະທຸກຄົນເອີຍ. ແຕ່ວ່າດຽວນີ້ກໍຍັງແຕ່ເຂົາເຈົ້າເອົາໄວ້ເປັນເຮືອນດັ້ງເດີມ ແລະ ເປັນເຮືອນທີ່ເຂົາເຈົ້າແກ້ຮີດຫັ້ນນະ ເປັນເຮືອນໂຕນີ້ໄດ໋. ກໍຄັກຂະໜາດຫັ້ນນະ. ເບິ່ງນີ້ ຝົນຕົກ ດຽວນີ້ຫັ້ນບ່າວເຕີມບໍ່ຮູ້ວ່າຊິອອກໄດ້ຫຼືບໍ່ນະທຸກຄົນ ເພາະວ່າເສັ້ນທາງກະມັນຂຶ້ນພູ ແລະ ເປັນເສັ້ນທາງດິນແດງ. ແຕ່ນີ້ໄປຫາອັນເສັ້ນທາງນີ້ກະປະມານ 3 ຫຼັກເດີທຸກຄົນເອີຍ ເຖິງຈະຮອດໝູ່ບ້ານນີ້ໄດ້. ຕາມທີ່ເຮົາອັນສັງເກດເຫັນນີ້ນະ ເຮືອນຮ້າງນີ້ກໍຈະເປັນເຮືອນງາມໆເດີທຸກຄົນ. ເຮືອນທີ່ມີຄົນອາໄສຢູ່ກໍເປັນເຮືອນທີ່ອັນນ່າ ມັນບໍ່ງາມປານໃດຫັ້ນນະ ຄືໂຕນີ້ຫັ້ນນະ ກໍເປັນເຮືອນຮ້າງຫັ້ນ ບໍ່ມີຄົນ ເປັນເຮືອນຄົວຂອງເຂົາເຈົ້າຫັ້ນນະ ແຕ່ວ່າບໍ່ມີຄົນອາໄສຢູ່ເດ້. ມີແຕ່ວ່າເຂົາເອົາໄວ້ຫັ້ນ ເປັນເຮືອນທີ່ເຂົາເຈົ້າແກ້ຮີດຊື່ໆ ເວລາມີວຽກມີງານອີ່ຫຍັງຕ່າງໆ ເຂົາເຈົ້າກໍມາຫັ້ນນະ ມາຄົບໝົດທຸກຄົນເລີຍຫັ້ນນະ. ແຕ່ວ່າຖ້າບໍ່ມີວຽກອີ່ຫຍັງ ມີແຕ່ເຂົາເຈົ້າປະເລີຍເດ້ທຸກຄົນເອີຍ ສະແດງວ່າເຂົາເຈົ້າບໍ່ຢູ່ເລີຍຫັ້ນນະ. ແລະ ຕາມທີ່ອັນບ່າວເຕີມສັງເກດເບິ່ງນັ້ນນະ ໝູ່ບ້ານນີ້ກໍອັນ ບໍ່ພຽງແຕ່ອັນໄຟຟ້າ ຫຼືວ່າສັນຍານ ນ້ຳທີ່ເຂົາເຈົ້າອາບ ເຂົາເຈົ້າໃຊ້ ກະຢູ່ໃນກາງບ້ານນີ້ກະບໍ່ມີເດ້. ບາງເທື່ອຫັ້ນ ເຂົາເຈົ້າຕ້ອງລົງໄປເອົາຢູ່ພຸ້ນຫັ້ນນະ ຢູ່ລຸ່ມຫັ້ນ ຕາມຫ້ວຍຂອງເຂົາເຈົ້າ ທີ່ເຂົາເຈົ້າໄປເອົານ້ຳນະທຸກຄົນ. ເອົາ ຄັກຂະໜາດ. ພາບບັນຍາກາດຍາມຝົນຕົກມັນຄ້າຍໆກັບພາບບັນຍາກາດຕອນເຊົ້າ ພາບບັນຍາກາດຕອນແລງນີ້ກະຄ້າຍໆກັບພາບບັນຍາກາດຕອນເຊົ້ານີ້ແຫຼະທຸກຄົນ. ຕອນເຊົ້າກໍປະມານນີ້ແຫຼະທຸກຄົນ ເພາະວ່າບໍ່ມີແສງຕາເວັນ ເຮົາກໍໄດ້ເຫັນພາບບັນຍາຍແບບວ່າສວຍງາມເລີຍນະ. Bonne soirée. ໂອ້ ນັ່ງພັກຜ່ອນເນາະ. ໂອ້ ຝົນຕົກໜັກມື້ນີ້ບໍ່? ບໍ່ ບໍ່ ຈົນໜຶ່ງ. ໂອ້ ໂອ້ ໄປໃສໝົດອັນຄົນໃນໝູ່ບ້ານນີ້? ປະມານນີ້ກໍງ່າຍແຕ່ແວ່ນນະ. ງ່າຍອັດ ງ່າຍກະນາ ແຕ່ບໍ່ກະນາ. ເຂົາເຈົ້າຫັ້ນນະຍົກຍ້າຍຕາມແຄມທາງ. ມີບໍ່ອັນຄອບຄົວທີ່ຍ້າຍໄປຢູ່ປະເທດຫວຽດນາມມີບໍ່? ງາຢວນເວີ ເວີ ແມ່ນປອກ ງາຢວນເຮົາ. ອັນນັ້ນ ແຊະບໍ່ ດຽວງານປອກງາຢວນ. ບໍ່ນະ ເງົາບາດຈິດ ເງົາຈິນແຊະຈິດລະຊອງຈິດໂປນເລີຍ. ໂອ້ ເອີຍ ແມ່ນປອກ. ຕ້ອງວ່າມີຄົນໄປຢູ່ຫວຽດນາມແດ່ເນາະ. ປະມານ 30 ປາຍຄອບຄົວເລີຍ. ປາດໂທ້ ປະມານ 10 ປາຍຄອບຄົວເດີ ປະມານ 30 ປາຍທຸກຄົນ. ເອົາ ອັນຜູ້ທີ່ອັນໄປອອກ ໄປຢູ່ຫວຽດຫັ້ນກະປະມານອັນ ເຂົາເຈົ້າໄປຢູ່ອັນ ແຕ່ປີໃດ? ແຕ່ກໍມາມັງປອກອັດ. ຈອມແຕ່ແຫ່ກະແກັດ ນີ້ໂປ່ງເຕງ ແຕ່ພວກອ້າຍຍັງນ້ອຍ. ໂອ້ ເຂົາເຈົ້າ ສະແດງວ່າຫັ້ນນັ້ນ ເຂົາເຈົ້າໄປຢູ່ໃນເມືອງຫວຽດກະຫຼາຍປີເຕີບເນາະ. ເອີຍ ກໍມາເຍອະ. ໂອ້ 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 ກາງປະກອບແຮດອກ ເລີຍມື້ ເລີຍມື້ເລີຍ. ປະມານ 10-20 ປີ. ເລີຍ ແປຈິດຜູ້ມາ. ໂອ້ ກວ່າອີກມາ 10-20 ປີ ປະມານ 30 ປີຂຶ້ນໄປ. ປາດໂທ້ ແລະ ອັນຜູ້ທີ່ອັນໄປຍ້າຍຢູ່ຫວຽດຫັ້ນນັ້ນ ເວລາວຽກກັນ ເຂົາເຈົ້າກັບມາບໍ່ຢູ່ນີ້ ຫຼືວ່າເຂົາເຈົ້າບໍ່ກັບ? ເວນດ້ານນັ້ນ ໂຈເລຍ ເວນດ້ານໄລຫຼັງນັ້ນນະ ເວນອາຕຸຕະຫຼັງນີ້ອາດ. ສະແດງວ່າມີບາງຄົນກະ ເຂົາເຈົ້າຫັ້ນນະ ຍັງມີຮີດຄອງປະເພນີຢູ່ນີ້ຫັ້ນນະ ເຂົາເຈົ້າກໍກັບມາ. ແຕ່ວ່າມີຜູ້ທີ່ຍົກຍ້າຍກັບຮີດຄອງປະເພນີເລີຍ ເຂົາເຈົ້າບໍ່ກັບ. ຜູ້ທີ່ຍົກຍ້າຍທີ່ປະເທດຫວຽດນາມນີ້ກະ ຕາມທີ່ເຮົາຕາມກະເພິ່ນວ່າຫຼາຍຄອບຄົວເດ້ ກະປະມານ 10 ປາຍຄອບຄົວນະ ທີ່ເຂົາເຈົ້າໄປຍົກຍ້າຍຢູ່ປະເທດຫວຽດນາມຫັ້ນນະ. ໝູ່ບ້ານນີ້ໄດ໋ ໝູ່ບ້ານນີ້ກໍເປັນໝູ່ບ້ານດັ້ງເດີມແຕ່ກີ້ ຫຼາຍປີເຕີບເດ້ ເຂົາອາໄສຢູ່ໃນນີ້ນະທຸກຄົນ. ແຕ່ວ່າຫັ້ນນະ ຜູ້ທີ່ຍົກຍ້າຍແຕ່ນີ້ໄປຢູ່ຫວຽດນາມກະປະມານ 10 ປາຍຄອບຄົວແຫຼະ ອັນກະປະມານ 30 ປີແລ້ວທີ່ເຂົາເຈົ້າມາຢູ່ໃນຫັ້ນຫັ້ນນະ. ແລະ ອັນມີບາງຄົນກະເວລາມີວຽກມີງານເຂົາເຈົ້າກະກັບມາ ແຕ່ມີບາງຄົນເຂົາເຈົ້າບໍ່ກັບເລີຍ ເພາະວ່າເວລາເຂົາເຈົ້າຍົກຍ້າຍຫັ້ນນະ ເຂົາເຈົ້າຈະຍົກກັບຮີດຄອງປະເພນີຂອງເຂົາເຈົ້າເລີຍ ຍົກໄປຢູ່ໃນຫັ້ນເລີຍ ກະເລີຍຫັ້ນ ເວລາມີວຽກມີງານກະແບບວ່າບໍ່ຈຳເປັນຕ້ອງມາຢູ່ນີ້ອີກຫັ້ນນະ. ແຕ່ມີບາງຄົນທີ່ເຂົາເຈົ້າບໍ່ຢາກຍົກຮີດຄອງປະເພນີ ຮີດຄອງປະເພນີກະໃຫ້ປະຢູ່ໃນບ້ານເກົ່າ ແຕ່ຍົກຍ້າຍແຕ່ບ່ອນຢູ່ອາໄສຊື່ໆ ກະເວລາມີວຽກມີງານກະເຂົາເຈົ້າມາເຮັດວຽກຢູ່ນີ້ຫັ້ນນະ ແນວນີ້ໄດ໋. ຈຶ່ງວ່າສາເຫດເປັນຮ້າງໝູ່ບ້ານນີ້ຫຼາຍຄອບຄົວນະທຸກຄົນເອີຍ. ຕະກີ້ຫັ້ນ ven đồi sẽ chỉ là bảo klưng à? Lệ nong mù ngày nong yo mù đồi klưng. ປາໂທ້ ປະມານນະ 60 70 ຄອບຄົວ ແຕ່ກີ້ຫັ້ນນະ. Ăt nga Yuan. Nhẹ ngẹt nga Yuan. Nga ko te Yuan. Ntu ngẹt tơ Yuan, lăng mơ̆n ntu. Ơi, nga Lia tơ tơ hơ, nga ko noi hơ. Mơ̆n ntu ngẹt tơ Yuan. Kơnơm bar, bar ntu. Bar ntu nga Lia. Tơ Lia nhá tơ kơ noi nơm. ປາໂທ້ ທຸກຄົນເອີຍ ເຮົາຫັ້ນໄດ້ຂໍ້ມູນຈາກອ້າຍຜູ້ນີ້ອີກນະທຸກຄົນ. ໝູ່ບ້ານເຂົາເຈົ້າຫັ້ນແຕ່ກີ້ກະ 70 ຄອບຄົວປະມານນັ້ນຫັ້ນນະທຸກຄົນ. ແຕ່ວ່າເຂົາເຈົ້າຍ້າຍອອກໄປນອກໝົດຫັ້ນນະ. ເຂົາເຈົ້າຍ້າຍອອກໄປນອກກະ ອັນໜຶ່ງເຂົາເຈົ້າກະຍ້າຍຕາມແຄມທາງຫັ້ນນະ ແຕ່ອັນທີສອງເຂົາເຈົ້າກະຍ້າຍໄປຢູ່ຫວຽດ. ແຕ່ວ່າເຂົາເຈົ້າຢູ່ຫວຽດກະບໍ່ແມ່ນຈຸດດຽວ ກະສອງຈຸດເດ້ເຂົາເຈົ້າຍ້າຍຫັ້ນນະ. ກະໜຶ່ງກະຢູ່ອັນເມືອງເຮືອງຫົວ ແຂວງກວາງຕຣິ ອັນທີສອງກະເຂົາເຈົ້າຢູ່ຍ້າຍພາກນີ້ຫັ້ນນະ ຮຽນອາເລື່ອຍ ເຂົາເຈົ້າຍ້າຍສອງບ່ອນໄດ໋. ສາເຫດທີ່ໝູ່ບ້ານນີ້ກະ ດຽວນີ້ກະມັນນ້ອຍຄອບຄົວແລ້ວຫັ້ນນະ. ເອົາ ທຸກຄົນ ເຮົາກໍຈະໄດ້ຂໍ້ມູນເພີ່ມເຕີມອີກຫັ້ນນະ ຈາກອ້າຍຜູ້ໜຶ່ງຫັ້ນນະທຸກຄົນເອີຍ. ຄົນທີ່ຍ້າຍໄປຫວຽດຫັ້ນກະຫຼາຍພໍສົມຄວນຫັ້ນນະທຸກຄົນ. ກະເຂົາເຈົ້າຍ້າຍກະປະມານອັນ 30 ປີແລ້ວຫັ້ນນະທຸກຄົນ ເຂົາເຈົ້າມາຍ້າຍຢູ່ຫວຽດໄດ໋. ດຽວນີ້ຫັ້ນເຂົາເຈົ້າກະເປັນສັນຊາດຫວຽດແລ້ວຫັ້ນນະທຸກຄົນເອີຍ. ຈັກໜ້ອຍຫັ້ນ ບ່າວເຕີມບໍ່ຮູ້ວ່າຊິກັບໄດ້ຫຼືບໍ່ເດີທຸກຄົນເດີ. ເບິ່ງຝົນຕົກໜັກນະ ຕາມຫັ້ນນະ ຝົນຕົກໜັກດຽວນີ້ຫັ້ນນະ. ເພາະວ່າໝູ່ບ້ານນີ້ຫັ້ນນະ ກ່ອນທີ່ຈະເຖິງນີ້ ເສັ້ນທາງນີ້ມັນດິນແດງນະທຸກຄົນເອີຍ ດິນແດງ. ກໍເລີຍຫັ້ນນະ ເວລາຝົນຕົກນີ້ຫາເຂົ້າໄດ້ ເພາະວ່າມັນນະ ເຮົາລົງຄ່ອຍເດ້. ແຕ່ວ່າຂຶ້ນນີ້ມັນຂຶ້ນຍາກ ຕ້ອງມີຜູ້ທີ່ຕ້ອງໄປຍູ້ຊ່ອຍໄດ໋. ເບິ່ງ ຝົນຕົກໜັກ. ກະຢ່າແຫຼະ ເຮົາກະຢາກອັບເດດພາບບັນຍາກາດໃຫ້ອັນພີ່ນ້ອງກະມາເບິ່ງນຳກັນຫັ້ນນະ. ຍາມພາບບັນຍາກາດຝົນຕົກຈະເປັນແນວໃດຫັ້ນນະ ກະປະມານນີ້ແຫຼະທຸກຄົນເອີຍ. ຍາມພາບບັນຍາກາດຝົນຕົກໃນໝູ່ບ້ານນີ້ກະປະມານນີ້ໄດ໋. ໂອ້ ເຮັດຫຍັງນີ້? ເອົາມາຕານເດີ. ຕາຣາງອະບັງ. ໂອ້ ນີ້ກໍຈະແມ່ນຈຸດທີ່ພວກອ້າຍເພິ່ນຫັ້ນເຮັດບ່ອນຕາກໜໍ່ໄມ້ເດີທຸກຄົນ. ເວລາທີ່ເຂົາເຈົ້າຫາໜໍ່ໄມ້ຫຼາຍໆນີ້ ເຂົາເຈົ້າກໍມາຕາກຢູ່ນີ້. ດຸຂະໜາດເລີຍ. ສາເຫດທີ່ເຂົາເຈົ້າເຮັດນີ້ ເພາະວ່າຫັ້ນ ຢູ່ໃນເຮືອນຂອງເຂົາເຈົ້ານີ້ ມັນບໍ່ມີເດີ່ນທີ່ຈະຕາກໜໍ່ໄມ້ຫັ້ນນະທຸກຄົນ. ສົມມຸດວ່າຖ້າເຮົາຕາກຕາມຫຍ້າ ຕາມພື້ນຫຍ້ານີ້ກະເຮັດໃຫ້ໜໍ່ໄມ້ມັນບໍ່ແຫ້ງງ່າຍ. ແລ້ວເຂົາເຈົ້າກະເຮັດ ເຮົາເອີ້ນວ່າອັນໂຕຣນນະ ອັນໂຕຣນ ເປັນພາສາເຮົາເອີ້ນວ່າອັນໂຕຣນ ອັນໂຕຣນທີ່ເຂົາເຈົ້າເຮັດຫັ້ນ ລະບຽງແບບນີ້ ເພື່ອຈະຕາກໜໍ່ໄມ້ນະທຸກຄົນເອີຍ. ນີ້ກໍເປັນເຕັກນິກໜຶ່ງນະທຸກຄົນ ເປັນການແກ້ຍາມທີ່ເວລາເຮົາຕາກໜໍ່ໄມ້ຍາກນະ ກໍເພິ່ນກໍມາເຮັດແບບນີ້ນະ. ເຂົາຕ້ອງເປັນຄົນດຸຄົນໝັ່ນຄືກັນໄດ໋ ເພາະວ່າມັນ ກ່ອນທີ່ເຂົາເຈົ້າຫັ້ນມາໄດ້ອັນໄມ້ຊອດນີ້ມັນບໍ່ງ່າຍເດ້ທຸກຄົນເອີຍ. ເຂົາເຈົ້າກໍຕ້ອງໄປຕັດຕາມຕີນພູພຸ້ນໄດ໋ ແລ້ວເຂົາເຈົ້າກໍມາເຮັດແບບນີ້ຫັ້ນນະ ເຮັດເປັນລຳເປັນລຳແບບນີ້ເລີຍນະທຸກຄົນເອີຍ. ດຽວນີ້ເຮົາກະຍັງບໍ່ທັນໄດ້ກັບເດີ ເພາະວ່າດຽວນີ້ຫາ ອ້າຍເພິ່ນນັ້ນຊວນເຮົາໃຫ້ຂຶ້ນເຮືອນ ຂຶ້ນກິນກາເຟ ຫຼືວ່າໂອວັນຕິນຫັ້ນນະ ຂອງເພິ່ນຫັ້ນນະທຸກຄົນ. ເພິ່ນຊວນເຮົາດຽວນີ້ນະທຸກຄົນ ເພາະວ່າເພິ່ນນະຕົ້ມນ້ຳຮ້ອນຖ້າແລ້ວນະທຸກຄົນເອີຍ. ເພາະວ່າຄົນໃນເຂດນີ້ໄດ໋ ເມື່ອເຂົາເຈົ້າເຫັນແຂກຫັ້ນນະ ເຂົາເຈົ້າມັກຈະເຊີນຊວນເຮົາຂຶ້ນເຮືອນ ຫຼືວ່າເຊີນຊວນກິນເຂົ້ານະທຸກຄົນ. ກໍເລີຍຫັ້ນ ເວລາທີ່ພີ່ນ້ອງມາໃນເຂດນີ້ນະ ບໍ່ຕ້ອງຢ້ານຫິວອາຫານເດີ ເພາະວ່າເຂົາຈະບໍ່ປະຕິເສດວ່າແຂກຫັ້ນນະທຸກຄົນ ບໍ່ວ່າຄົນໃດ ຫຼືວ່າສັນຊາດໃດ ຖ້າເຂົາເຈົ້າຫັ້ນມາແລະຂຶ້ນເຮືອນໃຜ ເຂົາເຈົ້າກໍຕ້ອນຮັບດ້ວຍດີນະທຸກຄົນນະ. ດຽວນີ້ເຮົາກໍຂຶ້ນນັ່ງທີ່ເຮືອນແລ້ວນະທຸກຄົນ. ນີ້ກໍຈະແມ່ນຂອງທີ່ອັນອ້າຍເພິ່ນຊື້ ໂກໂກ້ເນາະ. ເຂົາອັນຂາຍເທົ່າໃດນີ້? ມາແລະໄງແຕ່ນະ ແລະຈອງ ລະນາໂກເດີ. ໂອ້ ຖວາຍ ປະມານນະ ປະມານ 5000 ເນາະ. ໂອ້ ນີ້ກໍເປັນຂອງໄທເດີທຸກຄົນ ຍີ່ຫໍ້ຂອງຄົນໄທ. ໃນເຂດນີ້ກະເຂົາໃສ່ລວມກັນເລີຍ ບາງຍີ່ຫໍ້ຂອງຄົນຫວຽດ ຫຼືວ່າຄົນໄທນີ້. ນີ້ແມ່ນໂກໂກ້ຂອງພີ່ນ້ອງຄົນໄທຫັ້ນນະ ເຂົາເຈົ້າມັກໃສ່ຫັ້ນ. ປົກກະຕິທີ່ເຂົາເຈົ້າຂາຍໃນເຂດນີ້ກະປະມານ 5000 ເດີ 5000 ດົງນະທຸກຄົນ. ຖ້າເປັນເງິນກີບກໍປະມານ 4000 ກໍເໝືອນເງິນບາດກໍເຮົາກໍບໍ່ຮູ້ວ່າເງິນບາດກໍປະມານນັ້ນ 20 ບາດບໍ່ ເຂົາເຈົ້າຂາຍ ເຮົາກໍບໍ່ຮູ້ຫັ້ນນະ. ເບິ່ງ ບໍ່ພຽງທີ່ເຂົາເຈົ້າເຊີນ ເຂົາເຈົ້າກໍຍັງເຮັດໄວ້ເລີຍເດ້ທຸກຄົນ. ເຮັດໃຫ້ ກັບແຕ່ໃສ? ແຕ່ມາໂຈ ໄປຫາປາ. ໄດ້ປາບໍ່? ບົດເບິດເລີຍ. ໂອ້ ອີຫຍັງຢູ່ໃນອາເດີຫັ້ນ ຢູ່ໃນຄອງເຮັດຫຍັງ? ໂອ້ ຫຍັງນີ້? ໂອ້ ໄດ້ປາຫຼາຍເນາະ. ປາໂທ້ ໄດ້ປາຫຼາຍເລີຍນະ. ໄປອັນຕຶກເບັດບໍ່? ນຳໄອ ເອົາໄປນຳບໍ່? ຊອດຈ້ອງ ຊອດຈ້ອງ ມີຫຼາຍ ມີປາຫຼາຍບໍ່ຊອດຈ້ອງ? ເຮີ້ຍ ບວຍແຕ່ຊອດຈ້ອງເລີຍ. ໂອ້ ອີຫຍັງຢູ່ໃນກະເປົານະມະ? ຮະ ໂອ້ຍ ບັກ ໂອ້ ໜໍ່ໄມ້. ເອົາ ເອົາບັກ ທຳມາຫາກິນເກັ່ງເນາະ. ເກັ່ງໆ ສະແດງວ່າມື້ນີ້ໄດ້ອາຫານເນາະ ໄດ້ອາຫານທີ່ແຊບໆ. ໂອ້ ພາບບັນຍາກາດຫຼັງຝົນຕົກນີ້ ປາໂທ້ ສວຍງາມດີນະທຸກຄົນ. ພາບບັນຍາກາດຕອນແລງ ມັນຄ້າຍກັບຕອນເຊົ້າເລີຍນະ ພາບບັນຍາກາດຝົນຕົກນີ້ນະ. ເຢັນຂະໜາດເລີຍ. ເຮົາໄດ້ສຳຜັດທຳມະຊາດເລີຍນະ. ມັນໜ້ອຍສຸດໆເລີຍທີ່ຄົນໃນເມືອງໄດ້ສຳຜັດແບບນີ້ເດ້ທຸກຄົນ. ປາໂທ້ ໄປໃສ? ອາບນ້ຳບໍ່? ໄປອາບນ້ຳ. ຢູ່ໃສລະນ້ຳອາບ? ຢູ່ພຸ້ນ ຢູ່ພຸ້ນ. ໂດຍ. ໄກບໍ່ແຕ່ນີ້ຫັ້ນ? ໄກ. ຢູ່ລຸ່ມຫັ້ນ. ໂດຍ. ເດີອາບເດີກິນກະຢູ່ລຸ່ມ ນຳກັນ. ເອົາ ກິນນ້ຳຫ້ວຍເລີຍເນາະ. ໂດຍ. ກະຢູ່ກາງບ້ານບໍ່ມີບໍ່ນ້ຳ? ບໍ່ມີ. ຕ້ອງລົງຫ້ວຍເລີຍເນາະ. ເອົາ ນີ້ກໍເປັນຈຸດທີ່ເຂົາເຈົ້າຫັ້ນໄປອາບນ້ຳເດີ ຫ້ວຍທີ່ເຂົາເຈົ້າກະໄປອາບນ້ຳກະແມ່ນຢູ່ນີ້ຫັ້ນນະທຸກຄົນ. ນີ້ກໍຈະແມ່ນກອງນະ ກອງອັນຄົນບູຮານເຂົາເຈົ້າມັກຕີ ເຂົາເຈົ້າໃຊ້ກອງຕົວນີ້ກະ ອັນໜຶ່ງກະຍາມມັນມີວຽກໃຫຍ່ ອັນທີສອງກະຍາມມີຄົນຕາຍ ເຂົາເຈົ້າຈະຕີກອງຕົວນີ້ຫັ້ນນະທຸກຄົນ. ການຕີກອງຄວາມເຊື່ອຂອງຄົນ ກໍໝາຍເຖິງການເລົ້າໂລມຄົນທີ່ຈາກໄປນະ ຫຼືວ່າເປັນການຕ້ອນຮັບຄົນທີ່ຈາກໄປແບບນັ້ນໄດ໋. ນີ້ເຂົາເຈົ້າຕີຕົວນີ້ແບບວ່າສະເຫຼີມສະຫຼອງຄວາມໝາຍນະ. ນີ້ກໍເປັນໃນການໃສ່ກອງຕົວນີ້ຫັ້ນນະ ກໍຈະມີອັນເຂົາເຈົ້າ ເວລາຄົນຕາຍນີ້ເຂົາເຈົ້າໃສ່ກອງ ແລະ ເຂົາເຈົ້າໃສ່ແຊງແດ່ທຸກຄົນ ລວມກັນເປັນຈັງຫວະເດ້ ເປັນສຽງດຽວກັນ. ນີ້ກໍເປັນສັນຍະລັກດັ້ງເດີມທີ່ເຂົາເຈົ້າຍັງເອົາໄວ້ຫັ້ນນະທຸກຄົນ. ແຕ່ວ່າດຽວນີ້ຫັ້ນກະບໍ່ຄ່ອຍໃຊ້ຢູ່ແລ້ວຫັ້ນນະ. ເວລາຄົນຕາຍນີ້ ເຂົາເຈົ້າກໍມີແຕ່ຝັງເລີຍ ເຂົາເຈົ້າບໍ່ໄດ້ເຮັດພິທີຫຍັງຕ່າງໆ. ແຕ່ວ່າແຕ່ກີ້ຫັ້ນມັກອີ່ຫຼີເດ້ ອັນນັ້ນເຂົາເຈົ້າເຮັດນະທຸກຄົນ. ເພາະວ່າແຕ່ກີ້ຫັ້ນ ຍ້ອນວ່າມັກເຂົາເຈົ້າເຮັດ ເພາະວ່າແຕ່ກີ້ເປັນຄົນທີ່ຮັ່ງມີໄດ໋ ຮັ່ງມີສັດອີ່ຫຍັງຕ່າງໆ ຮັ່ງມີອັນສັດລ້ຽງຫັ້ນນະ ກະເຂົາເຈົ້າເຮັດໄດ້. ແຕ່ວ່າດຽວນີ້ຫັ້ນກະມັນບໍ່ຄ່ອຍມີຢູ່ແລ້ວຫັ້ນນະ. ການເຮັດແບບນັ້ນກະເປັນສິ້ນເປືອງຫຼາຍຂະໜາດເລີຍໄດ໋. ເຂົາເຈົ້າເຮັດກະບໍ່ແມ່ນວ່າອັນມື້ດຽວ ຫຼືວ່າຄືນໜຶ່ງ ສອງສາມຄືນ ສອງສາມວັນພຸ້ນໄດ໋ທຸກຄົນ ທີ່ເຂົາເຈົ້າສະເຫຼີມສະຫຼອງແບບນັ້ນໄດ໋. ນີ້ໄດ໋ ນີ້ກະເປັນສຽງດົນຕີຂອງຄົນສະໄໝບູຮານ ແຕ່ວ່າຂອງຊົນເຜົ່າກະໂດ ເຂົາເຈົ້າມັກໃຊ້ຍາມມີຄົນເສຍຊີວິດ. ຕາມທີ່ບ່າວເຕີມໄດ້ຮູ້ຂໍ້ມູນ ໝູ່ບ້ານນີ້ກໍເປັນໝູ່ບ້ານໃຫຍ່ໄດ໋ແຕ່ກີ້ຫັ້ນນະ ກະໃຫຍ່ຢູ່ ປະມານ 70 ຫຼັງຄາຄອບຄົວນະທຸກຄົນ. ແຕ່ວ່າດຽວນີ້ຫັ້ນຍັງອີກແຕ່ຫ້າຄອບຄົວ ຫຼືວ່າສີ່ຄອບຄົວທີ່ມີຄົນອາໄສຢູ່ຫັ້ນນະ. ກາຍນັ້ນກໍຈະເປັນເຮືອນຮ້າງຫັ້ນນະ. ສາເຫດທີ່ມັນເປັນແບບນີ້ກະເພາະວ່າແຕ່ກີ້ຫັ້ນກະເຂົາເຈົ້າຢູ່ຮ່ວມກັນ ແຕ່ວ່າເມື່ອຫັ້ນນະຢູ່ຮ່ວມກັນ ເພາະວ່າຫັ້ນແຕ່ກີ້ມັນບໍ່ມີທາງ ບໍ່ມີໄຟຟ້າຫຍັງຕ່າງໆ ກະເຂົາເຈົ້າກະຍົກຍ້າຍຫັ້ນນະ ໄປຫາບ່ອນທີ່ສະດວກສະບາຍ ກໍເລີຍບາງຄົນກະຍ້າຍໄປທີ່ປະເທດຫວຽດນາມ ແລະ ບາງຄົນກະຍ້າຍຢູ່ຕາມແຄມຕາມທາງຫັ້ນນະທຸກຄົນຫັ້ນນະ. ແຕ່ສຳລັບອັນພວກຄອບຄົວທີ່ຍັງຢູ່ນີ້ຫັ້ນນະ ການທີໜຶ່ງກະເຂົາເຈົ້າກະຍັງຢາກຢູ່ໃນບ້ານເກົ່າຫັ້ນນະ. ອັນທີສອງກະເຂົາເຈົ້າຍັງບໍ່ມີທີ່ດິນໃນແຄມທາງນະທຸກຄົນ ກໍເລີຍຫັ້ນທີ່ດິນຂອງຄົນອື່ນກະເຂົາເຈົ້າກະບໍ່ໃຫ້ຢູ່ໄດ໋. ອີງຕາມຢູ່ນີ້ກະຕ້ອງດິນໃຜດິນມັນ ສວນໃຜສວນມັນ. ຖ້າຢູ່ໄດ້ກໍຕ້ອງແມ່ນສວນຂອງພີ່ນ້ອງເອງຫັ້ນນະ ກະຢູ່ໄດ້ຢູ່ ສ່ຳທີ່ເຮົາປູກເຮືອນຫັ້ນນະ. ແຕ່ວ່າຖ້າສວນຂອງຄົນອື່ນນີ້ກະເຮົາກະຢູ່ບໍ່ໄດ້ຫັ້ນນະ. ນີ້ກະເປັນຂໍ້ມູນທີ່ເຮົາສອບຖາມໃນໝູ່ບ້ານນີ້ໄດ໋ທຸກຄົນ ກະຄ່ອນຂ້າງຍາກຢູ່. ໝູ່ບ້ານນີ້ກະເປັນໝູ່ບ້ານລຶກລັບ ທີ່ຫ່າງຈາກຕົວເມືອງກະປະມານນັ້ນ 20 ປາຍກິໂລແມັດນະທຸກຄົນຫັ້ນນະ. ການໄປຊື້ເຂົ້າກິນອີ່ຫຍັງຕ່າງໆ ກະຄືຊິຍາກຫຼາຍຫັ້ນນະ ເພາະວ່າໝູ່ບ້ານນີ້ກະບາງຄອບຄົວທີ່ບ່າວເຕີມສັງເກດເບິ່ງກະບໍ່ມີລົດຫັ້ນນະ ແຕ່ວ່າບາງຄອບຄົວກະມີຫັ້ນນະ. ກະເລີຍເວລາເຂົາເຈົ້າໄປຊື້ນີ້ຫັ້ນ ບາງເທື່ອເຂົາເຈົ້າກະໄປຢືມອັນລົດຂອງຊາວບ້ານແຖວແຄມທາງຫັ້ນນະ ແລະ ບາງເທື່ອນີ້ເຂົາເຈົ້າກະບໍ່ໄດ້ຢືມ ມີແຕ່ໄປຊື້ເອງ ແລະ ເປເອົາແບບນັ້ນໄດ໋. ໝູ່ບ້ານນີ້ຫັ້ນນະ ຄວາມຍາກລຳບາກໃນໝູ່ບ້ານນີ້. ແຕ່ວ່າຄວາມທີ່ອັນນັ້ນ ຂໍ້ດີແມ່ນງຽບສະຫງົບ ເຮົາບໍ່ໄດ້ຍິນສຽງລົດ ຫຼືວ່າສຽງດົນຕີທີ່ເຂົາເຈົ້າກິນເຫຼົ້າ ຍິນແຕ່ສຽງນົກຮ້ອງ ບໍ່ວ່າສຽງນົກເຂົາ ຫຼືວ່ານົກອື່ນໆອີກນະ ທີ່ເຮົາໄດ້ຍິນຫັ້ນນະ ກໍເລີຍມັນເຮັດໃຫ້ເຮົາຜ່ອນຄາຍ ເວລາເຮົາທີ່ຮູ້ສຶກອຶດອັດ ກະເຮົາມາພັກຢູ່ບ້ານນີ້ ກະເປັນໝູ່ບ້ານໜຶ່ງທີ່ຄວາມງຽບສະຫງົບນະທຸກຄົນ. ວິດີໂອນີ້ກະບ່າວເຕີມຢາກຝາກໃຫ້ພີ່ນ້ອງກະປະມານນີ້ແຫຼະທຸກຄົນ. ກະບ່າວເຕີມຢາກກັບບ້ານເມືອເຮືອນຫັ້ນນະທຸກຄົນ. ແຕ່ວ່າດຽວນີ້ຫັ້ນເຮົາກໍຕ້ອງຂໍຈາກແຮງງານຈາກພີ່ນ້ອງໃນໝູ່ບ້ານນີ້ແຫຼະ ມາຢູ່ບ່າວເຕີມຊ່ອຍ ເພາະວ່າບ່າວເຕີມກັບບໍ່ໄດ້ ເພາະວ່າເສັ້ນທາງມັນມື່ນເດ້ ເຮົາຕ້ອງຂຶ້ນຄ່ອຍນະທຸກຄົນເອີຍ. ກະຂຶ້ນບໍ່ໄດ້ຜູ້ດຽວ ກໍຕ້ອງມີຜູ້ທີ່ຢູ່ນຳຫຼັງນະທຸກຄົນ. ກໍເລີຍບ່າວເຕີມກໍຢາກກັບ ເພາະວ່າບາງຢ່າງກໍຝົນຕົກໜັກເດ້ ເຮັດໃຫ້ພາບບັນຍາກາດກໍມ່ວນ ເພາະວ່າມັນຄ້າຍໆກັບພາບບັນຍາກາດຕອນເຊົ້ານະທຸກຄົນ. ແຕ່ວ່າເສຍດາຍບໍ່ມີຄົນ ຖ້າມີຄົນນີ້ກໍຄືເຮົາໄດ້ເຫັນເຂົາເຈົ້າເຮັດວຽກຫັ້ນນະທຸກຄົນ. ມີແຕ່ວ່າບ່າວເຕີມຢາກຝາກໃຫ້ພີ່ນ້ອງກໍສ່ຳນີ້ແຫຼະ. ມີແຕ່ວ່າໃຫ້ພີ່ນ້ອງກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມບ່າວເຕີມແດ່ເດີ ເພື່ອບ່າວເຕີມກໍຈະມີກຳລັງໃຈໃນການອັບເດດຄລິບໃໝ່ໆຫັ້ນນະທຸກຄົນ. ໂອເຄ ລາກ່ອນ ໄວ້ເຈີກັນໃໝ່ EP ໜ້າ. ສະບາຍດີ. ເອົາ ທຸກຄົນ ການອອກການເຂົ້າໝູ່ບ້ານນີ້ ຍາມຝົນຕົກກໍປະມານນີ້ໄດ໋. ກໍຕ້ອງມີຜູ້ຊ່ອຍແບບນີ້ແຫຼະທຸກຄົນ. ກະເຮົາກະເອີ້ນຫາຄົນໃນບ້ານນີ້ແຫຼະທຸກຄົນ. ກະມີສອງຜົວເມຍຄູ່ໜຶ່ງທີ່ເປັນຄົນດີນະ ທີ່ເຮົາຊວນເຮົາເອີ້ນ ພວກເພິ່ນກະມາຊ່ອຍຍູ້ລົດໃຫ້ແກ່ເຮົາ. ຖ້າບໍ່ກະ ຜູ້ດຽວນີ້ກະກັບບໍ່ລອດນະທຸກຄົນເອີຍ. ປົກກະຕິນີ້ຫັ້ນນະ ເຮົາເຂົ້າທາງນີ້ຫັ້ນນະ ອອກທາງພຸ້ນຫັ້ນນະ ທາງລຸ່ມຍາມຝົນຕົກນະ ແຕ່ເນື່ອງຈາກວ່າກະຢູ່ລຸ່ມກະເປັນຫ້ວຍໃຫຍ່ ເຮັດນ້ຳມັນເລິກ ນ້ຳມັນຫຼາຍຈົນເບື້ອງນັ້ນກະບໍ່ສາມາດທີ່ຈະກັບໄດ້ ເຮົາກໍຕ້ອງກັບຄືນທາງເກົ່າ ກໍເລີຍກະເວລາກັບເກົ່າ ເຮົາກໍຕ້ອງມີຜູ້ຊ່ອຍແບບນີ້ແຫຼະທຸກຄົນ. ນີ້ກໍແມ່ນຜູ້ທີ່ຄົນດີທີ່ເຮົາຂໍແຮງງານມາຊ່ອຍຫັ້ນນະ. ເບິ່ງຕົ້ນໂຕຂອງເພິ່ນ ກະມັນເປັນຂີ້ຕົມໝົດ. ແນວໃດ ເມື່ອຍບໍ່? ເມື່ອຍ. ອໍ ອັນນັ້ນນະ ເອື້ອຍເດ້ ໄປໃສເອື້ອຍຫັ້ນບາງຢ່າງ? ອັນນະ ໄປຕຽວ ໄປເດັດເອົາອັນເຫັດບໍ່? ຊິໄປຢູ່ລຸ່ມຫັ້ນບໍ່? ໄປສົ່ງອັນເອກະສານໂຕນີ້ ສຳມະໂນເນາະ. ສຳມະໂນ ຜູ້ນີ້ແຫຼະທີ່ມາຊ່ອຍເຮົາ. ຖ້າເພິ່ນບໍ່ມາຊ່ອຍນີ້ ກະມັນດົນເຕີບເພື່ອຈະຮອດນີ້ໄດ໋ ເພາະວ່າບາງເທື່ອອາດຈະບ່າວເຕີມກໍຕ້ອງນອນຫັ້ນນະ ເພາະວ່າເສັ້ນທາງມັນຍາກ. ແຕ່ວ່າພໍດີຫັ້ນນະ ເຮົາຂໍແຮງງານຂອງອ້າຍເພິ່ນ ກະເພິ່ນກະຍິນດີທີ່ຈະຊ່ອຍເຮົານະທຸກຄົນ. ກະເຮົາກໍບໍ່ມີຫຍັງທີ່ຈະຕອບແທນເພິ່ນ ກະປະມານນີ້ແຫຼະທຸກຄົນ. ຖ້າຜູ້ໃດເຂົ້າແລະອອກບໍ່ໄດ້ ກໍມີແຕ່ວ່າຂໍແຮງງານເພິ່ນນີ້ແຫຼະເນາະ. ພ້ອມຍິນດີຊ່ອຍທຸກຄົນແມ່ນບໍ່? ແມ່ນ. ຜູ້ໃດທີ່ອັນຕ້ອງການແຮງງານ ກະອ້າຍກະຍິນດີຊ່ອຍແມ່ນບໍ່? ແມ່ນ. ເພາະວ່າຍິນດີທີ່ຈະຊຸກລົດໃຫ້ເນາະ. ໂດຍ. ກະບໍ່ຕ້ອງເອົາແຮງງານແມ່ນບໍ່? ເຮົາກະຂອບໃຈເຈົ້າເດີ. ຂອບໃຈ. ຂອບໃຈທີ່ອັນຊ່ອຍຊື່ໆ ເຮົາບໍ່ມີຫຍັງທີ່ຈະຕອບແທນ. ໂອເຄ ແມ່ນ ລາກ່ອນເດີ. ໂອເຄ ໂອເຄ ກະປະມານນີ້ແຫຼະທຸກຄົນເອີຍ.